ມັນເຢັນເດ້. ຮະ? ໃສ່ປາກລະເຢັນ. ແມ່ນບໍ່? ມັນເຢັນ. ຄັນບໍ່ໃສ່ນະຮ້ອນນີ້ຄືຊິໄໝ້ນີ້. ໂອ້ຍເນາະ. ເອົ້າ ບໍ່ແມ່ນບໍ່ ອັນຈະ ອັນຫຍຸມ ອັນຈັບໃບຫູຢ່ອນນີ້? ຈັກລະ. ອັນຮ້ອນໆນີ້ຈັບຫູເດ້ແຕ່ເກົ່າ. ອັນນີ້ແຈະເຂົ້າປາກເລີຍ. ແຊບເດ້. ອາໄສຄວາມນົວມັນແດ່ ວ່າຊັ້ນຊະເນາະ. ຄັນຈັບໝໍ້ຊິໃສ່ຫູ ມັນຮ້ອນ. ອັນນີ້ຂອງແຊບ. ບໍ່ຕິແລ້ວອັນນີ້. ມັນຫຍັງເດ້ບາດນີ້ ຈ້ອງໆມອງຢູ່. ຄາໃຈຫຍັງເຮີ້ຍ? ບໍ່ ເບິ່ງແຕ່ບ່າວ. ຄາໃຈຫຍັງນີ້ ມາເວົ້າກັນເຮົາ. ບໍ່ ບໍ່ໄດ້ຄາຫຍັງ. ບໍ່ນາ ເຫັນຈ້ອງຫຼາຍເທື່ອຢູ່ນີ້. ມີຫຍັງຊິມາລົມກັບລາວບ່າວນະ ມາ. ບໍ່ມີຫຍັງ. ເປີດໃຈຄຸຍກັນໂລດນາດຽວນີ້. ບໍ່ ບໍ່ມີຫຍັງ. ບໍ່ ຕ້ອງມີແຫຼະ ຢ່າງໃດຢ່າງໜຶ່ງນີ້. ຈ້ອງໆມອງໆຢູ່ນີ້ນີ້. ດີໃຈ. ໂອ້ຍ FC ເພິ່ນຄອມເມັນມາ ວ່າ ເປັນຫຍັງນ້ອງໄຊຄືເວົ້າໃນຄລິບເພິ່ນຄືເກັ່ງແທ້ ບັດເວົ້າໃນຄລິບຕົວເອງຄືບໍ່ເກັ່ງ? ຂ້ອຍກໍຊິຕອບ. ເອົາ ຕອບໃຫ້ ກະຕອບເນາະ. ຄົນໃນບ້ານນັ້ນແຫຼະ. ບໍ່ແມ່ນຍາດຕິພີ່ນ້ອງ? ບໍ່ແມ່ນຍາດຕິພີ່ນ້ອງແທ້ໆ ເປັນພີ່ນ້ອງແບບຄົນແຖວບ້ານນັ້ນແຫຼະ. ຄົນຮັກຄົນແພງເຮົາແບບນີ້ແຫຼະ. ຕາຍ ຊ່າງວ່າແທ້. ບໍ່ມີເລີຍເຮົາພີ່ນ້ອງ ມີແຕ່ສອງອ້າຍນ້ອງນີ້ແຫຼະ ນີ້ກໍຫຼານ ເບິດເທົ່ານັ້ນເນາະ. ໂດຍ ພີ່ນ້ອງແທ້ໆເດ້. ຄົນໃນບ້ານກໍເຮັດພີ່ນ້ອງແບບຮັກແພງກັນນັ້ນແຫຼະ ເພິ່ນຈຶ່ງໃຫ້ນອນ ເພິ່ນອີ່ຕົນຫັ້ນ ເພິ່ນກໍໃຫ້ພັກເຊົາໃນບ້ານໃນເຮືອນເພິ່ນຫັ້ນ. ໂອ້ ນັ້ນແຫຼະນີ້ ຈະງ່າຍຢູ່ໄກ ຈັກຊິເວົ້າແນວໃດ. ບໍ່ໄດ້ຢູ່ນຳເພິ່ນເນາະ. ໂດຍ ເຮັດຫຍັງກໍບໍ່ຖືກເລີຍ. ມີແຕ່ໄຫ້ຢ່າງດຽວແຫຼະ. ຕົນແມ່ກໍບໍ່ມີ ພໍ່ກໍບໍ່ມີຄືເຮົານີ້ແຫຼະ. ກໍເຈີເລື່ອງແບບນີ້ອີກ ຍັງອຸກອັ່ງເຫງົາໄປ. ໂດຍ ພໍ່ກໍບໍ່ຢູ່. ມາ ຕໍ່ກັນບາດນີ້ ຢູ່ໃສເດ້ທາງເຂົ້າ ຄືຈັ່ງວ່າມືດແທ້ໆນີ້ ຄືມາຮົກແທ້ນີ້. ຈູງງົວມາກິນຫຍ້າເດ້ເນາະ. ເອົາ ພົບເຈີກັນຊ່ວງຄ່ອຍຄ່ຳລົງແລງພີ່ນ້ອງເອີຍ. ພໍດີທາງພໍ່ນ້ອງໄຊເພິ່ນ ທາງອັນບ່າວບຸນຄົງເນາະ ໄດ້ມາຢ້ຽມຢາມທາງລູກທາງເມຍວ່າຊັ້ນ. ເພິ່ນນັດກິນເຂົ້າແລງ ຈັກຊິວ່າຈັ່ງໃດ. ສັ່ງໃຫ້ບ່າວຕູນຊື້ບັກນາວ ໝາກພິກແຫ້ງ ບໍ່ແມ່ນ ພິກສົດ ແລ້ວກໍກັບແໜຖົ່ວລິນວ່າຊັ້ນ. ມາເດີ ກິນເຂົ້າແລງນຳກັນວ່າຊັ້ນເນາະ. ເອົາ ກໍພໍດີທາງບ່າວຕູນກໍກັບບ່າວບຸນ ນ້ອງເຮີມ ບ່າວຍາວ ກໍໄດ້ມາກິນເຂົ້າແລງເຮືອນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ຈັກຊິແມ່ນມີຫຍັງແຫຼະສູ່ກິນ ເນື່ອງຈາກວ່າດົນເຕີບແລ້ວ ທາງບ່າວຕູນບໍ່ໄດ້ພໍ້ກັບພໍ່ນ້ອງໄຊເພິ່ນນີ້ກໍໄດ້. ປ້າ ຄືຈັ່ງວ່າເດືອມແມບໆຢູ່ບັດນີ້ ບໍ່ແມ່ນຖ່າຍຄລິບຄືກັນບໍ່ຈັກລາວກະເຮີ້ຍ. ແມ່ນບໍ່ ບ່າວບຸນ? ໂອ້ ຖ່າຍຄລິບເດ້. ຮະ? ແມ່ນ. ໄອ້ ພຸ້ນແຫຼະນີ້ເນາະ. ໂອ້ ເປີດຊ່ອງເນາະ. ເປີດຊ່ອງແລ້ວ. ເອົາຊັ້ນ ພໍດີລະຊັ້ນ. ສະບາຍດີ ເດີ. ໂດຍ ສະບາຍດີ ບ່າວບຸນ. ພໍດີແລ້ວ ແລ້ວຈັ່ງເຂົ້າໄປຖາມເບິ່ງວ່າເປັນຈັ່ງໃດແດ່. ໂດຍ. ຜ່ານກົດຜ່ານເກນມັນອີ່ຫຍັງຮຽບຮ້ອຍແລ້ວບໍ່ ຫຼືວ່າຈັ່ງໃດ? ພໍດີ ພ້ອມແລ້ວລະວະເຮີ້ຍ? ພ້ອມແລ້ວປະ ເນາະ. ພ້ອມແລ້ວກໍໄປ ໄປ. ພ້ອມມາເລີຍ. ກິນມັນຕ້ອງມີແນວແຫຼະ ບ່າວຕູນວ່າຊັ້ນ. ລາວບໍ່ອັນນັ້ນດອກ ອັນນີ້ມວຍສັ່ງຊື້ໝາກນາວໃນຖົ່ວດອກຖົ່ວລິນມາດອກເບິ່ງນີ້. ໂອ້ ຕາຍ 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 ຄວັນກະລຸກກຸກກົວຢູ່. ເຮັດ ຊ່ຳຊິເຮັດບາດນີ້ ກິນລອຍມານີ້ແມ່ນແທ້ໆ ແມ່ນບໍ່? ສະບາຍດີນ້ອງ. ຫັ້ນນາ ເວົ້າຢູ່ ຈົວໂຕໃຫ້ທ້ວງມື້ວານນີ້ບໍ່ຈັກອັນນີ້ ແມ່ນບໍ່? ເອົາ ໂອ້ຍ ກະບາບກະເບາະລາວ. ເບິ່ງແດ່ພີ່ນ້ອງເອີຍ ຊາດເນາະ. ແມ່ນຫຍັງ? ເຄື່ອງລືມກູ້ ເຄື່ອງຢູ່ໃສ? ຍັງບໍ່ໄດ້ກູ້ຊັ້ນບໍ່? ໂດຍ ໃຫ້ເພິ່ນເອົາໂຄງໃຫ້. ຮະ? ໃຫ້ເພິ່ນເອົາໄຟໃຫ້. ໄຟຢູ່ໃສ? ໄຟສ່ອງ ໄຟສ່ອງ. ໂດຍ. ເຈົ້າຄືບໍ່ໃຫ້ພໍ່ເຈົ້າຕໍ່ຫຼອດໄຟລົງໄປຫຼັງບ້ານນັ້ນ? ບໍ່ໄດ້ຕໍ່. ອ້າວ ມັນຈັ່ງແຈ້ງເນາະ ແມ່ນບໍ່ລະ? ໂດຍ. ຕຽມພ້ອມໄດ໋ນີ້ ໝາກນາວ ພໍ່ເຈົ້ານັດໄວ້ເດ້ຊະເນາະ ແມ່ນລະວະ. ຮະ? ຊວນທີມງານມາກິນເຂົ້າກ່ອນ. ເອີ ຊວນທີມງານມາກິນເຂົ້ານຳ. ແມ່ນ ຫັ້ນນະ ຄິດຮອດຄິດເຖິງຢູ່. ເປັນຫຍັງ ລັບໆລໍໆຢູ່. ສະບາຍດີລະ. ເອີ ເນາະ ຊິມາຫາຕີງ່ອນກັນບໍ່ໄດ້ເດ້ ໄຊເອີຍ. ໂອ້ຍ ເນາະ ໄດ້ຫຍັງນີ້ ເປັດນີ້ແຫຼະບໍ່ເຮີ້ຍນະ? ອັນໂຕເຮົາເວົ້າວານນີ້ບໍ່ຈັກອັນນີ້. ບໍ່ ອັນນັ້ນໂຕໃຫຍ່ກວ່າໝູ່ເລີຍ. ໃຫຍ່ໃນ ໃຫຍ່ໃນທີມເລີຍ. ແມ່ນ. ເພາະວ່າເຫັນວ່າກະ ໂອ້ ໃຫຍ່ໆ ນີ້ສ່ຳນີ້. ໃຫຍ່ສ່ຳໃດ? ບໍ່ຮູ້ຄືກັນແຫຼະ. ສ່ຳພີ້ວ່າຕິ. ໂອ້ ສະບາຍດີລຸງ ສະບາຍດີ. ຜົວທາບີບໍ່ເຮີ້ຍ? ຜົວທາບີ. ເນາະ. ບໍ່ໄດ້ ແຕ່ເກົ່າມັນຕ້ອງໃຫ້ຜູ້ໃຫຍ່ຊິມກ່ອນ. ຮະ ແມ່ນຄວາມ. ບໍ່ແມ່ນ ຜູ້ໃຫຍ່ກິນນະບໍ່ດີ. ເອີ ນ້ອຍກິນກ່ອນ. ເອີ ແມ່ນ. ນີ້ໂຕໃດເປັນຕາແຊບ. ເອີ ເອົາບອກລຸງດູ. ເຈົ້າຖືກບໍ່? ເຂົາວ່າເດັກນ້ອຍ. ລຸງເວົ້າກ່ອນ. ລຸງ ສຳລັບລຸງ ລຸງວ່າໂຕນີ້ແຊບ ເປັນຕາແຊບໂຕນີ້. ລຸງວ່າຂ້ອຍມັກໂຕໃດ? ເຈົ້າວ່າລຸງ ເອົາ ໃຫ້ລຸງເດົາບໍ່? ເຈົ້າຊິມັກໂຕນີ້ກັບໂຕນີ້ນີ້ ແມ່ນບໍ່? ບໍ່ ໂຕໃດເຈົ້າຈະມັກ? ຂ້ອຍມັກໂຕນີ້ກັບໂຕນີ້ກັບໂຕນີ້. ນັ້ນ ອັນດຽວກັນຊ້ຳ ມັນຊິບໍ່ໄດ້ຕີກັນບໍ່ເຮີ້ຍ? ສຸດທ້າຍບໍ່ໄດ້ແພ້ຜູ້ອັນຍ່າງມານະ. ນັ້ນໆ ໄປແລ້ວ ໄປແລ້ວ ຫັ້ນ ຫັ້ນ. ຍັງຢູ່ເຖົ້າ ຍັງຢູ່ ນີ້ ນີ້ ເອີ ຍັງຢູ່. ນ້ອງດາວວ່າຕີນວ່າຊັ້ນ ຍັງເຫຼືອຢູ່ຕີນມັນວ່າຊັ້ນ. ກົ້ນກຸຍບໍ່ນີ້ນະ? ໃຊ່ກົ້ນກຸຍແຊມນະ ເຮົານະ. ກຸຍບໍ່? ຄັກໄດ໋ນີ້. ເອີ ຄືໂຕນະ. ສຸກແລ້ວບໍ່ນີ້? ບໍ່ເອົານະໂຕນະ ກົ້ນກຸຍພຸ້ນ. ອັນນີ້ເດ້ ສຸກແລ້ວບໍ່? ແລ້ວ ນະ. ອ້າວ ໝ່ອງໄຟແຫ້ງໆ ເນາະ. ຍັງແດງຢູ່ນີ້ນະ. ຍ່າງ ຍ່າງໄປຖ້າ ຍ່າງໄປຖ້າອີກຈັກໜ້ອຍ. ໃຫ້ມັນແຮມ ເອີ ໂອ້ຍ ເນາະ. ເອີ ມັນເປັນສູດບໍ່ເຮີ້ຍ? ເອົ້າ ເວລາມັນແບບເຮົາຈັບມັນຮ້ອນລະ ຄືຈັ່ງວ່າຈຸ່ມເຂົ້າປາກຫັ້ນນະ. ມັນເຢັນເດ້. ຮະ? ໃສ່ປາກລະເຢັນ. ແມ່ນບໍ່? ມັນເຢັນ. ຄັນບໍ່ໃສ່ນະຮ້ອນນີ້ຄືຊິໄໝ້ນີ້. ເອີ ໂອ້ຍ ເນາະ. ເອົ້າ ບໍ່ແມ່ນບໍ່ ອັນຈະ ອັນຫຍຸມ ອັນຈັບໃບຫູຢ່ອນນີ້? ຈັກລະ. ອັນຮ້ອນໆນີ້ຈັບຫູເດີແຕ່ເກົ່າ. ອັນນີ້ແຈະເຂົ້າປາກເລີຍ. ແຊບເດີ. ເອີ ອາໄສຄວາມນົວມັນແດ່ ວ່າຊັ້ນຊະເນາະ. ຄັນຈັບໝໍ້ຊິໃສ່ຫູ ມັນຮ້ອນ. ອັນນີ້ຂອງແຊບ. ເອີ ບໍ່ຕິແຫຼະອັນນີ້. ມັນຫຍັງເດ ບາດນີ້ ຈ້ອງໆມອງຢູ່. ຄາໃຈຫຍັງເຮີ້ຍ? ບໍ່ ເບິ່ງແຕ່ບ່າວ. ຄາໃຈຫຍັງນີ້ ມາເວົ້າກັນເຮົາ. ບໍ່ ບໍ່ໄດ້ຄາຫຍັງ. ບໍ່ ບໍ່ນະ ເຫັນຈ້ອງຫຼາຍເທື່ອຢູ່ນີ້. ມີຫຍັງຊິມາລົມກັບລາວບ່າວນະ ມາ. ບໍ່ມີຫຍັງ. ເປີດໃຈຄຸຍກັນໂລດນະດຽວນີ້. ບໍ່ ບໍ່ມີຫຍັງ. ບໍ່ ຕ້ອງມີແຫຼະ ຢ່າງໃດຢ່າງໜຶ່ງນີ້. ເອີ ຈ້ອງໆມອງໆຢູ່ນີ້ນີ້. ໂອ້ຍ ເມື່ອຍນຳເດ້ເນາະ. ເອົາ ກະພີ່ນ້ອງເພິ່ນ ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນໄດ້ມາຢ້ຽມຢາມທາງນ້ອງໄຊເມື່ອວານນີ້ ກະດີໃຈ. FC ເພິ່ນຄອມເມັນມາ ວ່າ ເປັນຫຍັງນ້ອງໄຊຄືເວົ້າໃນຄລິບເພິ່ນຄືເກັ່ງແທ້ ເວົ້າໃນຄລິບຕົວເອງຄືບໍ່ເກັ່ງ? ເອີ. ຂ້ອຍກະຊິຕອບ. ເອົາ ຕອບໃຫ້. ກະຕອບເນາະ. ເອີ ກໍພໍ່ບໍ່ໄດ້ເວົ້າເດ້. ເອີ ພໍ່ບໍ່ໄດ້ປາກອີ່ຫຍັງ ເຮົາກໍບໍ່ໄດ້ປາກແຫຼະ. ເພິ່ນຖາມເຮົາກໍຕອບ. ພໍ່ບໍ່ມີຄຳຖາມບໍ່? ແມ່ນ. ເອີ ຕ້ອງເປັນພໍ່ເຮົາຖາມເຮົາ. ເອີ ເຮົາກໍຈັ່ງຊິມີຄຳຕອບຊິບໍ່? ແມ່ນ. ເອີ ອ່ານຟັງເດີພີ່ນ້ອງເດີ FC ເນາະ. FC ເພິ່ນຊິຄາໃຈ. ເອີ ວ່າ ເພາະວ່າພໍ່ເຮົາບໍ່ໄດ້ຖາມເຮົາເດ້. ເອີ ເພິ່ນກໍຊ້ຳຖືກເຮົານີ້ຖ່າຍຄົນເຮົາມັກເວົ້າ. ເອີ ອັນວ່າເວລາຖ່າຍຄລິບເຈົ້າຂອງນີ້ເປັນຫຍັງນ້ອງໄຊຄືຈັ່ງເວົ້າບໍ່ເກັ່ງຊີ້ຫວາ? ແມ່ນ. FC ເພິ່ນຖາມເຂົ້າມາບໍ່? ໂດຍ. ບັດມາເວົ້ານຳອັນທາງລາວບ່າວນີ້ຄືເວົ້າເປັນແທ້ຊີ້ຫວາ? ໂດຍ. ເອີ. ກໍພໍ່ເຮົາບໍ່ໄດ້ຖາມ ເຮົາຊິເວົ້າໄດ້ຈັ່ງໃດ? ເພິ່ນຖາມຄຳໜຶ່ງສອງຄຳ ເອີ ເຮົາກໍຕອບຄຳໜຶ່ງສອງຄຳ. ເອີ ຈັກຊິວ່າຈັ່ງໃດຕິ? ແມ່ນ. ເອີ ຄັນເພິ່ນຖາມເຮົາຫຼາຍ ເຮົາຊິຕອບຫຼາຍ. ເອີ ອ່ານ ເຫັນບໍ່ພີ່ນ້ອງເອີຍ FC ຄົງຊິຮູ້ແລ້ວບາດນີ້ເນາະ. ໂດຍ. ສາເຫດທີ່ເວົ້າບໍ່ເກັ່ງຢູ່ໃນຊ່ອງແມ່ນບໍ່? ໂດຍ. ເອີ ກໍຍ້ອນວ່າພໍ່ຖາມບໍ່ຫຼາຍ. ແມ່ນ. ຖາມໜ້ອຍ. ໂດຍ. ກໍເລີຍໄດ້ໜ້ອຍໜຶ່ງ. ໂດຍ. ເອີ ເວລາເຮົາກໍຝຶກກ່ອນແຫຼະເນາະ. ແມ່ນ. ຊິຍາກຫຍັງເດ້ ເວົ້າດ້ວຍຕົວເອງບໍ່? ຫຼືວ່າພໍ່ຖ່າຍແລ້ວກໍຖາມເຈົ້າໄປຊີ້ບໍ່? ບໍ່ນະ ຄັນພໍ່ເຮົາຖ່າຍນີ້ກະ ມັນອາຍນະ. ໂອ້ຍ ຫົວສະດອກພີ່ນ້ອງເອີຍ. ໃຜອາຍນະເຈົ້ານະ? ແມ່ນ. ພໍ່ຖາມວ່າຕິ. ໂດຍ. ເຈົ້າຄືບໍ່ເອົາຂອງເຈົ້າເອງໂລດ? ບໍ່ລະ ເປັນ ກໍເຈົ້າເປັນຂອງເຈົ້າເອງໂລດ ເປັນຫຍັງ? ເປັນກະປີໜ້າ ຂໍໃຫ້ໃຫຍ່ກວ່ານີ້ກ່ອນ. ຮະ? ຂໍໃຫ້ໃຫຍ່ກວ່ານີ້ ຂໍໃຫ້ໃຫຍ່ກວ່ານີ້ກ່ອນ. ເອົາ ໃຫຍ່ສ່ຳໃດ? ນີ້ກໍ 13 ແຫຼະ ບໍ່ແມ່ນຕິ? 13 ແຫຼະ. ແມ່ນບໍ່? 13 ຫຼື 14? ບໍ່ ນະວ່າເທົ່າໃດ? ຄືວ່າວັນເກີດວັນໜຶ່ງທີ່ຜ່ານໄປ ຄືວ່າຄົບຮອບ 13. ລຸງ ມານີ້ ມານີ້. ແມ່ນບໍ່? ບໍ່ແມ່ນບໍ່? ລຸງວ່າຂ້ອຍອາຍຸຈັກປີ? ເອົ້າ ບໍ່ແມ່ນ 10 ປະມານ 10 12 13 ນີ້ແຫຼະ. ບໍ່ແມ່ນ 13 ບໍ່ລະ? ຍັງບໍ່ຮອດດອກ. ຄືເວົ້າຕອນນັ້ນຄືວ່າຄົບຮອບ 13. ນະວ່ານັ້ນ ໂອ້ ບໍ່ພົບກັນສອງສາມເດືອນກໍລືມແລ້ວ. ເທົ່າໃດຊະເຮີ້ຍ? ເອົ້າ ອາຍຸຂ້ອຍ 12 ປີ. 12 ເຕັມບໍ່? ປັບໃຫ້ເລກ 10 ເລີຍ. ເອົ້າ ເຂົາເວົ້າແນວນັ້ນ ເອົ້າ. ນະວ່ານີ້ປັບບັກສູດເລີຍ ບໍ່ຈຳກັນລ່ຳເດືອນສອງເດືອນນີ້ຈະໃຫ້ລູກໃຫ້ຫຼານ. ແມ່ນເນາະ. ໂອ້ຍ ຕາຍ ຂໍໂທດຂໍອະໄພຫຼາຍໆຊັ້ນເນາະ. ຫຼົງໆລືມໆແຫຼະ. 12 ປີເຕັມບໍ່? ໂດຍ. ໃຫຍ່ແຕ່ໂຕເດ້ ແຕ່ອາຍຸຍັງນ້ອຍຢູ່. ໂດຍ. 12 ກວ່າແລ້ວ. 12 ກວ່າແລ້ວເດ້ເນາະ. ມັນເລີຍມາແລ້ວເນາະ ວັນເກີດເນາະ. ໂດຍ. ຍັງ ມື້ວັນເກີດນ້ອງນະ ມື້ວັນເກີດຫຼານນະ 12 ປີເຕັມ. ເລີຍມາແລ້ວກໍ 12 ປີກວ່າ. ໂດຍ 12 ປີກວ່າ. ເວົ້າງ່າຍໆກໍຊິຍ່າງເຂົ້າ 13 ແລ້ວນະ. ໂດຍ. ຍໍຫຼາຍນະ ຢູ່ດຽວນີ້. ໃສເຮີ້ຍ ມັນມີຫຍັງແດ່ຊະນະ? ເຍືອງໄຟໃຫ້ທາງນ້ອງດາວເພິ່ນກ່ອນ. ບໍ່ເປັນຫຍັງ. ເຫັນຮຸ່ງຢູ່ບໍ່ນ້ອງ? ເຫັນ. ຟືນໄຟ ໄຟສາຍມາສ່ອງໃສ່ນີ້ເປັນຫຍັງ? ໄຟສາຍຈັກຊິໃສ່ບໍ່ເປັນ. ນັ້ນ ໃສອັນອີ່ຫຼ້າເພິ່ນນອນແລ້ວບໍ່? ຄືຈະມ້ອຍຢູ່. ຢູ່ນຳອ້າຍເພິ່ນ. ໂອ້ ຢູ່ນຳນ້ອງໄວ. ເວົ້າໄວ ເວົ້າໄວນີ້ກໍຄິດຮອດໄວນັ້ນຢູ່ເດ້ພີ່ນ້ອງເອີຍ. ໂດຍ. ນ້ອງໄວ ຫຼານຂອງນ້ອງດາວນີ້ແຫຼະ ຢູ່ບ້ານພຸ້ນແຫຼະເນາະ. ກໍໄດ້ລົມກັນຢູ່ລະຫວາ? ລົມ. ດຽວໄວ້ວ່າງໆກ່ອນພີ່ນ້ອງ ບໍ່ຕູນຊິມີເວລາຢູ່ບຸ ຊິໄດ້ນັ່ງວິດີໂອຄໍ ແລະຊິຖາມຂ່າວຖາມຄາວລາວອີກຄັ້ງໜຶ່ງ. ຊ່ວງພໍມີເວລາຢູ່ນຳກັນກັບນ້ອງດາວນີ້ ໃຫ້ເພິ່ນຄຸຍກັນ ແລະຊິຖາມເລື່ອງຮ່ຳເລື່ອງຮຽນ ເລື່ອງອັນນີ້ນີ້ແຫຼະ ຂອງນ້ອງໄວເພິ່ນນີ້ແຫຼະ. ໂດຍ ຊ່ວງນີ້ເພິ່ນບໍ່ໄດ້ຕິດຕໍ່ເພິ່ນ ເພິ່ນບໍ່ມີເນັດ. ເນັດເບິດແຫຼະ. ໂດຍ ບໍ່ມີເງິນຊິເຕີມ. ໃຫ້ນ້າສາວເຕີມ ນ້າສາວກໍບໍ່ມີ. ໃຫ້ທັງເງິນພຸ້ນ ນ້າສາວເຕີມ ນ້າສາວກໍບໍ່ມີ. ໂດຍ. ແຊັດເຟສໝູ່ເພິ່ນວ່າ ນ້າສາວເຕີມໃຫ້ແດ່. ເນັດວ່າຊ່ວງນີ້ກໍຍັງບໍ່ມີເງິນເທື່ອ. ລະບ່າວກໍຍັງນັ້ນຢູ່ຕິ. ເອົາຊັ້ນ ເອົາຄັກໆດູລຸງເດີ. ໂດຍ. ໝາກນາວໃນຖົ່ວລິນນຳຢູ່ຫັ້ນນະ ຄົບເລີຍ. ອົດເອົາກ່ອນວ່ານີ້ນີ້ເດີ. ອັນທີ່ວ່າເຈົ້າຊິພໍຮູ້ຢູ່ບໍ່ເນາະ? ອັນອ້າຍຊິຖາມກ່ອນເບິ່ງຈັກໜ້ອຍໜຶ່ງ ພີ່ນ້ອງເອີຍ. ອັນນີ້ໄມ້ ດຽວບໍ່ຕູນຊິຖາມເບິ່ງທາງນ້ອງດາວນຳ. ໂອເຄ ອັນທີ່ວ່າທາງອ້າຍລາວ ທີ່ວ່າທາງອ້າຍໄດ້ລົມ ບໍ່ຕູນໄດ້ລົມຢູ່ດອກເທື່ອໜຶ່ງກັບທາງອ້າຍເດີມລາວ ທີ່ວ່າໂຮງຮຽນທີ່ວ່າມີບ່ອນພັກບ່ອນເຊົາຢູ່ນຳນະ ອັນທີ່ວ່າເຮົາໄປນອນພັກຢູ່ເລີຍນະ ໂຮງຮຽນນັ້ນນະ ໂຮງຮຽນຢູ່ໃສ? ໂຮງຮຽນຢູ່ໂພນໄຊ. ບ້ານໂພນໄຊ. ບ້ານໂພນໄຊ ແຕ່ ບ້ານໂພນໄຊ. ໂດຍ ໃກ້ໄດ້ບ້ານເຮົາເດ້ ເພື່ອຊິຍ່າງໄປກະ ເຮົາຍ່າງກໍໄດ້ 2 ຊົ່ວໂມງ. ກັບຄອດອັນນີ້ ແລະບັດນີ້ແຫຼະ ອັນຖ້າສົມມຸດວ່າ ອັນເຮົາໄປແຫຼະ ສົມມຸດວ່າເຮົາບໍ່ຢາກກັບມາ ຫຼືວ່າຢາກພັກຢູ່ພຸ້ນ ກໍມີຄືລາວເວົ້າຫັ້ນບໍ່? ໂດຍ. ບ້ານພັກຢູ່ໃນໂຮງຮຽນຫັ້ນນະ? ໂດຍ ມີ. ເພິ່ນໃຫ້ເຊົ່າ ແຕ່ເຮົາບໍ່ມີເງິນ. ສຸກແລ້ວເນາະ. ສຸກ ເອົາ ໂອ້ຍ ຈັກໜ້ອຍເຖົ້າ ແຮມໆ ແຮງແຊບ. ແຮມໆ ກ່ອນ. ແມ່ນ. ພີ່ຂ້ອຍນັ້ນເລືອດຕາເບິ່ງຢູ່ນີ້ ເພາະວ່າຍັງມີເລືອດຢູ່ນະ ກໍເລີຍໃຫ້ມັນສຸກກ່ອນຈັກໜ້ອຍໜຶ່ງ. ໂດຍ. ເອີຍເນາະ ແຊບເວີຍ. ໃຫ້ມັນແຫ້ງກ່ອນ. ເອົາມາຕໍ່ກັນອີກຈັກໜ້ອຍໜຶ່ງ ແລ້ວບັດນີ້ແຫຼະ ທັງເຈົ້າພໍຮູ້ຢູ່ບໍ່ວ່າ ສົມມຸດວ່າເຊົ່າເປັນເດືອນນະ ເດືອນໜຶ່ງເທົ່າໃດຢູ່ຫັ້ນນະ? ຖ້າສົມມຸດວ່ານ້ອງໄວເພິ່ນໄດ້ໄປຮຽນຢູ່ຫັ້ນ ຈັກ ໄດ້ພັກຢູ່ຫັ້ນ ເຮົາກໍບໍ່ເຄີຍໄດ້ຖາມເພິ່ນຈັກເທົ່າໃດເພິ່ນ ຍັງມີແຕ່ອ້າຍໆເພິ່ນແຫຼະຖາມ ຖາມລອງເບິ່ງເພິ່ນຈັກເທົ່າໃດນະ. ບໍ່ແມ່ນ ບໍ່ແມ່ນຫຍັງດອກພີ່ນ້ອງ ເພື່ອວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍມາ ເພື່ອວ່າເພິ່ນຢາກໃຫ້ໄປພັກໄປຮຽນຢູ່ພຸ້ນ ແລ້ວໃຫ້ຫ່າງເພື່ອຄວາມປອດໄພວ່າຊັ້ນຊະ. ໂດຍ. ຫັ້ນນະ ກໍຖາມເບິ່ງຊ່ອຍໆກັນຫັ້ນນະ ເພິ່ນ ເພິ່ນທ່ຽວ ທ່ຽວກໍທ່ຽວເມືອໃນບ້ານນັ້ນແຫຼະ ຢູ່ແບບລຸງເພິ່ນບໍ່ໄດ້ຢູ່ເຮືອນ ເພິ່ນກໍໄປນອນນຳພີ່ນ້ອງແບບ ພີ່ນ້ອງທາງໃດລະ? ຄົນໃນບ້ານນັ້ນແຫຼະ. ບໍ່ແມ່ນຍາດຕິພີ່ນ້ອງ? ບໍ່ແມ່ນຍາດຕິພີ່ນ້ອງແທ້ໆ ເປັນພີ່ນ້ອງແບບຄົນແຖວບ້ານນັ້ນແຫຼະ. ຄົນຮັກຄົນແພງເຮົາແບບນີ້ແຫຼະ. ຕາຍ ຊ່າງວ່າແທ້. ບໍ່ມີເລີຍເຮົາພີ່ນ້ອງ ມີແຕ່ສອງອ້າຍນ້ອງນີ້ແຫຼະ ອັນນີ້ກໍຫຼານ ເບິດເທົ່ານັ້ນເນາະ. ໂດຍ ພີ່ນ້ອງແທ້ໆເດ້. ໃຊ່ ຄົນໃນບ້ານກໍເຮັດພີ່ນ້ອງແບບຮັກແພງກັນນັ້ນແຫຼະ ເພິ່ນຈຶ່ງໃຫ້ນອນ ເພິ່ນອີ່ຕົນຫັ້ນ ເພິ່ນກໍໃຫ້ພັກເຊົາໃນບ້ານໃນເຮືອນເພິ່ນຫັ້ນ. ໂອ້ ຕາງ່າຍຄິດວ່າເຂົ້າໃຈແບບວ່າເປັນອີກພີ່ນ້ອງເຈົ້າອີກຕ່າງຫາກ ບໍ່ແມ່ນເນາະ? ບໍ່ແມ່ນ. ຮູ້ແລ້ວຊັ້ນບາດນີ້ພີ່ນ້ອງ ພຸ້ນໄປຕາມມາໂລດນຳບ່າວບຸນພຸ້ນ. ນີ້ຍັງອັນໜຶ່ງ. ປ້າປິດ ຂ້ອຍໄປແລ້ວ. ເວລາທາງອ້າຍເຈົ້າລາວໄປເຮັດວຽກເຮັດການເຮັດງານນີ້ ກໍໃຫ້ນ້ອງໄວໄປນອນຢູ່ນຳຄົນໃນບ້ານຫັ້ນບໍ່? ໂດຍ ວັນເສົາວັນທິດ ບາງເທື່ອອ້າຍເຮົາກໍໃຫ້ລາວໄປຢູ່ນຳລາວພຸ້ນ ຢູ່ປ່ານຳລາວພຸ້ນ. ຖ້າວ່າວັນເສົາວັນອາທິດ ມື້ໃດທີ່ບໍ່ໄດ້ຮຽນນະ? ໂດຍ. ຄັນອ້າຍເຮົາບໍ່ໄດ້ຢູ່ ຄັນຢູ່ ຄັນລາວແລ້ວວຽກແລ້ວກໍລາວເມືອ. ພໍດີທາງບໍ່ຕູນເຂົ້າໃຈ ຄິດວ່າເພິ່ນນັ້ນຢູ່ອັນແບບນຳພີ່ນ້ອງເພິ່ນອັນນີ້ນະ ບໍ່ແມ່ນເນາະ. ໂດຍ ເວົ້າງ່າຍໆກະຄົນບ້ານໃກ້ເຮືອນຄຽງ. ໂດຍ ຄົນບ້ານດຽວກັນນີ້ແຫຼະ ແຕ່ຮັກແພງກັນ. ໂດຍ ເພິ່ນ ດ້ວຍຄວາມທີ່ເພິ່ນດູໂຕນ. ໂດຍ ເພິ່ນດູໂຕນອີ່ຫຼີ ເພິ່ນສົງສານ. ໂດຍ ກໍເລີຍໃຫ້ໄປພັກໄປຢູ່ນຳ. ໂດຍ ຄົນໃຈດີກະແນວນັ້ນ ຄົນບໍ່ໃຈດີເພິ່ນກໍບໍ່ໃຫ້ຢູ່. ນະ. ເນາະ ເມື່ອຍນຳເດ້ພີ່ນ້ອງເອີຍ. ໃຫ້ຖາມກ່ອນ ອັນ ຫຼັງຈາກທີ່ເຈົ້າໄດ້ຍິນຂ່າວທີ່ວ່າຫຼານເຈົ້າຊິຖືກຂົ່ມຂືນນີ້ນັ້ນ ເຈົ້າຄິດແນວໃດ? ຂ້ອຍຄິດຫຍັງບໍ່ອອກເລີຍ ມີແຕ່ຊິໄຫ້ຢ່າງດຽວແຫຼະ. ຕົກໃຈ. ໂດຍ ຈັກຊິເຮັດແນວໃດ ເຮົາ ຕາເຮົາກໍບໍ່ໄດ້ເຫັນ ບໍ່ໄດ້ຢູ່ໄກເພິ່ນ. ຄັນຢູ່ໄກແຕ່ໄຄໆແດ່ ເຮົາກໍຊິ ພໍໄດ້ເບິ່ງນຳ. ໂດຍ ເຮົາກໍຊິປົກປ້ອງເພິ່ນໄດ້ ແບບເຮົາກໍຊິກ້າເວົ້າກ້ານັ້ນແຫຼະ ນີ້ຢູ່ໄກຈັກຊິເວົ້າແນວໃດ. ບໍ່ໄດ້ຢູ່ນຳເພິ່ນເນາະ. ໂດຍ ເຮັດຫຍັງກໍບໍ່ຖືກເລີຍ. ມີແຕ່ໄຫ້ຢ່າງດຽວແຫຼະ ຕົນແມ່ກໍບໍ່ມີ ພໍ່ກໍບໍ່ມີຄືເຮົານີ້ແຫຼະ. ກໍເຈີເລື່ອງແບບນີ້ອີກ ຍັງອຸກອັ່ງເອົ້າໄປ. ໂດຍ ພໍ່ກໍບໍ່ຢູ່ ແມ່ກໍບໍ່ຢູ່ແລ້ວ. ໂດຍ ເຫຼືອແຕ່ອ້າຍຜູ້ດຽວນີ້. ໂດຍ ໂອ້ຍເນາະ ເພິ່ນ ອ້າຍເຮົາຊ່ວງນີ້ເພິ່ນກະໂທໃຫ້ເມືອແຫຼະ ແບບເພິ່ນບໍ່ສະບາຍ ແບບພໍ່ແມ່ເຮົາ ໃຫ້ເຈົ້າເມືອ. ໂດຍ ອໍ ເມືອ ໃຫ້ເຈົ້ານະເມືອໄປຢູ່ບ້ານພຸ້ນບໍ່? ໂດຍ ເພິ່ນເວົ້າເມືອຊົ່ວຄາວ ເມືອໃຫ້ພໍ່ແມ່ເຮັດເຂົ້າເຮັດນ້ຳໃຫ້ພໍ່ແມ່ກິນ ເຮົາຈຶ່ງຢູ່ດີມີແຮງ ເພິ່ນວ່າແບບນີ້. ໂອ້ ແລ້ວເຮົາຢູ່ດີ ມີແຕ່ເຈັບແຕ່ໄຂ້ຕະຫຼອດຫັ້ນນະ. ຕາມຮີດຕາມຄອງວ່າຊັ້ນຊະເນາະ. ເຮັດແນວໃດກໍບໍ່ມີເງິນ. ເຈົ້າ ເຈົ້າ ເຝົ້າກົ້ນກຸຍເພິ່ນຢູ່ລຸງເອີຍ. ເຝົ້າກົ້ນກຸຍຢູ່ ໃກ້ຊິສຸກແລ້ວ. ໃກ້ແລ້ວ. ໂດຍ ໄປໂລດນະເຈົ້ານະ ຂຶ້ນຖ້າໂລດ. ກະບໍ່ເປັນຫຍັງດອກ ໝູ່ເວົ້າແນວນີ້ກໍ ໂອ້ ຍັງໄດ້ຜິດກັນຢູ່ ກັບໝູ່ເວົ້າແນວນີ້. ຕິບເຂົ້າຊະ ຕິບເຂົ້າຂຶ້ນ. ຂຶ້ນໂລດນະເຈົ້ານະ ຕິບເຂົ້າເອົາຂຶ້ນ. ໂອ້ຍເນາະ ແລ້ວນ້ອງຊິເຮັດຈັ່ງໃດຊັ້ນບາດນີ້? ໂທເພິ່ນ ເພິ່ນວ່າໃຫ້ເພິ່ນມາຢູ່ນີ້ເດ້ ເພິ່ນບໍ່ຢາກຢູ່ນັ້ນ. ແບບລູກກໍບໍ່ແມ່ນລູກເຮົາແທ້ໆນະ. ຢ້ານເພິ່ນເສຍອັນນີ້ອັນນັ້ນ ເວົ້າແບບນີ້ແບບນັ້ນ ເພື່ອຕໍ່ໜ້າເຮົານັ້ນແຫຼະ. ຂ້ອຍຄິດນະ ອະນາຄົດເຮົາເນາະ. ໂດຍ ດຽວນີ້ຢູ່ຊ່ວງນີ້ຊິຖືກກັນໜ້ອຍໜຶ່ງ ແຕ່ອະນາຄົດເຮົາຍັງບໍ່ຮູ້ນະ ກໍບໍ່ແມ່ນລູກເຮົາແທ້ໆນີ້ນະ. ຊິວ່າແນວໃດເນາະ ມັນໂລດຍາກເນາະນ້ອງ. ໂດຍ ຜິດກັນຈັກໜ້ອຍຍາກເຮົາ. ຜູ້ເປັນແມ່ໄປໄດ້ຊິອຸກ. ໂດຍ ຜົວເຮົາກໍບໍ່ເປັນຫຍັງ ແຕ່ຢ້ານອະນາຄົດລູກນີ້ແຫຼະ ກັບຫຼານນີ້ແຫຼະ ຄັນບໍ່ຖືກກັນຊິເວົ້າກັນຍາກ. ອັນນີ້ກໍຫຍຸ້ງຄືກັນ. ຊິເຮັດແນວໃດ. ມັນໂດດ ໂອ້ຍ ຄືວ່າແຫຼະພີ່ນ້ອງເອີຍ ມັນເກີດເລື່ອງຂຶ້ນແນວນີ້ນະ FC ເພິ່ນກໍເປັນຫ່ວງເປັນໃຍຢູ່ ໂອ້ຍ ຄືຈັ່ງວ່າຊ່າງເປັນແທ້ວ່າຊັ້ນ. ທາງອ້າຍກໍໄດ້ເຫັນແຕ່ໃນຄລິບທາງເບົາຕຽງລົງແລກໆຫັ້ນແຫຼະນ້ອງເອີຍ ເຂົາເຈົ້າກໍ ອ້າວ ຄືເປັນແນວນັ້ນເນາະວ່າ ກໍເລີຍໂທຖາມເພິ່ນຫັ້ນແຫຼະພີ່ນ້ອງ. ກໍສອງຄັ້ງທີ່ທາງບ່າວຕູນໄດ້ວິດີໂອຄໍຫາ ແລ້ວກໍຖາມໄຖ່ຫັ້ນນະ ເປັນຈັ່ງໃດມາຈັ່ງໃດຫັ້ນນະ ແຕ່ກໍເປັນຄືທາງນ້ອງເພິ່ນວ່າອີ່ຫຼີ ກໍຊິວ່ານະ. ໂດຍ. ແລ້ວບັດນີ້ທາງອ້າຍນະ ໃຫ້ເຈົ້ານະເມືອບ້ານກ່ອນ. ໂດຍ. ແລ້ວເມືອເຮັດພາເຂົ້າພານ້ຳ ຫຼືວ່າເຮັດຕາມຮີດຕາມຄອງ ເມືອ ເວົ້າງ່າຍໆ ກໍໃຫ້ເມືອຫຼິ້ນເມືອບ້ານເມືອຊ່ອງນຳແດ່. ໂດຍ. ແລ້ວ ໂອເຄ ໃຫ້ເມືອເຮັດຈັກ ເມືອຢູ່ບ້ານຈັກທິດຈັກໃດ ແລ້ວກໍຈັ່ງລົງມາຊີ້ບໍ່? ໂດຍ. ແລ້ວເຈົ້າຄິດໄດ້ໃດຊະ ຊິວ່າໄດ້ໃດ? ກະຍັງບໍ່ມີເງິນເທື່ອ. ກະຢາກເມືອຢູ່ ແຕ່ຍັງບໍ່ມີເງິນເທື່ອ. ແຕ່ອີກຢ່າງກໍມີລູກນ້ອຍແດ່. ຕົວນີ້ແຫຼະສຳຄັນເນາະ. ໂດຍ. ເພື່ອຊິຮອດ ພີ່ນ້ອງເອີຍ ແຂວງຫຼວງພະບາງ. ທີ່ຕົ້ນລ້ານພໍແຮງ. ແລ້ວກໍເພື່ອຊິຮອດ. ໂດຍ. ເພິ່ນກໍຍັງນ້ອຍ ບໍ່ຮູ້ອີນູອີເນແມ່ນຫຍັງ. ເດັກນ້ອຍເນາະ. ໂດຍ. ຈັກຊິສ່ຳໃດ ມັນໂດດ ໂອ້ຍ ຕາຍພີ່ນ້ອງເອີຍ. ໂດຍ. ໃຊ້ບ່ວງແລ້ວກັນ. ເອົາ ເອົາ ດຽວຈັ່ງວ່າກັນຊັ້ນເດີ. ໂດຍ. ຂອບອົກຂອບໃຈຫຼາຍໆເນາະ. ໂດຍ. ໄປ ສຸກແລ້ວບາດນີ້. ໂດຍ. ໄປກິນເຂົ້າ. ກິນເຂົ້າກິນນ້ຳພີ່ນ້ອງ ມາເດີພີ່ນ້ອງເດີ. ກິນເຂົ້າກິນນ້ຳຢູ່ເຮືອນນ້ອງໄຊເພິ່ນ ທາງຄອບຄົວຂອງນ້ອງລາວ ວ່າບຸນຄົງນີ້ແຫຼະ. ໄປ ໄປ ເປັນອີກມື້ໜຶ່ງພີ່ນ້ອງເອີຍ ກະຊິແຫຼະ ນານໆມາທີກະໄປມາຫາແວ່ຮັກແພງກັນຄືເກົ່າເນາະ. ໂທ້ ສະບາຍດີ ສະບາຍດີ. ເຫັນໜ້າເຫັນຕາເລີຍ. ຫຼໍ່ຄືເກົ່າເນາະ. ໂດຍ. ໄດ້ຢູ່ດີມີແຮງບໍ່? ຢູ່ດີມີແຮງຢູ່. ສະບາຍດີ ສະບາຍດີ. ຕະຫຼອດຄລິບເລີຍ ບໍ່? ມື້ວານນີ້ກໍໂທຫາເພິ່ນຢູ່ພີ່ນ້ອງ ແຕ່ກໍຍັງບໍ່ໄດ້ມາວ່າຊັ້ນ. ໂອ້ໂຫ ຊິມຄຳດຽວບໍ່? ພີ່ໃກ້ແລ້ວລຸງໜວດ. ແມ່ນໆ ລືມໄປເນາະ ມັນເລືອດພີ່ນ້ອງເດ້. ເວົ້າຂໍໂທດຫຼາຍໆ ມັນຢາກອັນນັ້ນເດ້ AI ທາງຢູທູບເພິ່ນ. ກະຂໍໂທດຂໍອະໄພ. ກົ້ນນາ ກົ້ນມັນນັ້ນ. ອັນນັ້ນເດ້ ໃຊ່ບໍ່? ແມ່ ກົ້ນມັນນັ້ນ. ແມ່ ຢູ່ໃສ? ຢູ່ນຳປາກແມ່. ໂອ້ ເອົາ ໂອ້ ຕາຍ. ໃສ່ໆ ເອົາເຂົ້າຄົວແດ່ລູກ. ເຂົ້າຄົວຢູ່ເຮືອນ. ພີ່ ຂອງແທ້ພີ່ນ້ອງເອີຍ ພີ່ ລາບບໍ່ ລາບບໍ່ໂຕນີ້ນະ? ໂດຍ ແມ່ນແຫຼະ. ນີ້ແຫຼະ ຂ້ອຍບໍ່ຢາກແວະນະ ບ່າວບຸນຄົງ ແວະຍາມໃດໂລດ ມີແຕ່ແນວລົ້ມແນວຕາຍ. ແມ່ນບໍ່ ບໍ່ຢາກແວະ. ຊິແລ້ວນີ້ເນາະ. ໄປໆ ຊິເຮີ້ຍ ເຮົາຢ້ານບໍ່ທັນໝູ່ທັນພວກເດ້ ເຮົາຊິຂໍຈົບລ່ຳລາໄວ້ສ່ຳນີ້ກ່ອນໄດ໋ບາດນີ້ເດີ. ຢູ່ດີມີແຮງ ສຳບາຍດີເດີ ເດີ ສຳບາຍດີໝູ່ຄູ່ເບິດທຸກຜູ້ທຸກຄົນ. ໂດຍ ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆເນາະ. ໃສໆ ປັນກັນ ແລ້ວກໍ ຄື ແບ່ງກັນ ປີກມັນບໍ່ທັນວ່າບຸນແຫຼະ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ສຳບາຍດີເດີ.